ເບິ່ງ ພີ່ນ້ອງເອີຍເນາະ ມາເບິ່ງກ່ອນ ນີ້ ສີຂຸ້ນໆ ຕົວນີ້ແຫຼະ ສີໃກ້ຄຽງແດ່ພີ່ນ້ອງ ບ່າວຈັນເລືອກມາໃຫ້ມື້ວານນີ້ເນາະ. ເປັນຈັ່ງໃດເດ້ ພໍຢູ່ບໍ່ເນາະ ຊົງສີເພິ່ນເນາະ. ຫຼັງຈາກບ່າວຈັນລົງຄລິບມື້ວານນີ້ລົງໄປພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນເພິ່ນກໍ ໂອ້ຍ ວ່າຊັ້ນ ອໍລຶເນາະ ງາມຫຼາຍ. ນີ້ ອັນນີ້ເປັນບັນໄດເນາະ ບັນໄດ ໂຕທີ່ວ່າຍ່ວງຂຶ້ນໝຸ່ງເຮືອນນັ່ງດິນເພິ່ນນີ້ພີ່ນ້ອງເອີຍ ໝຸ່ງເຮືອນຄົວເນາະ. ນີ້ ຈຶກຈັກຂຶ້ນມາກໍ ເອົາເນາະ ອັນຖືກອົກຖືກໃຈຢູ່ບໍ່ເດ້ ທາງພໍ່ບຸນທົງເພິ່ນເນາະ ມັກນຳຢູ່ບໍ່ເນາະ ສີໄມ້ທວນ ພີ່ນ້ອງເອີຍ ນີ້ ກະຕັດກັນຢູ່ເດ້ເນາະ ພີ່ນ້ອງເນາະ ຕັດກັນກັບໄມ້ຝາເຊີລ່າ ນີ້ ໂອ້ ຮຽບຮ້ອຍເບິດແລ້ວ ພີ່ນ້ອງເອີຍເນາະ ພໍເນາະ ໂອ້ ພໍຮຽບຮ້ອຍເດີ ຢ່າລືມເດ້ບາດນີ້ ຕາມຄຳໝັ້ນສັນຍາ ໂອ້ ເນາະ ເຮືອນແລ້ວ ຜູ້ນີ້ຊິຟ້ອນວ່າຊັ້ນ ກັບຜູ້ນີ້ຊິອັນ ໂອ້ ເປັນບໍ່ເປັນ ຮ້ອງເພງ ເພງ. ຍັງສີນີ້ ສະແລັກນີ້ ບັນໄດນີ້ ເປີດພາບມາພົບພໍ້ກັບສຽງເຄາະງົວເຄາະຄວາຍ ປະລອງກ້ອງແກ້ງ ພີ່ນ້ອງເອີຍ. ໂຕບ້ານນີ້ ບ້ານ ຝູງງົວຍ່າງຜ່ານຕະຫຼອດເລີຍ ພີ່ນ້ອງເອີຍເນາະ ບໍ່ວ່າຊິເປັນມື້ໃດວັນໃດ ສຽງເຄາະກະດິ່ງງົວ ປະລອກປອກແປກ. ຕັດພາບມາບັດທີນີ້ ພີ່ນ້ອງເອີຍເນາະ ທາງບ້ານຂອງນ້ອງຫົວເພິ່ນ ປາດໂທ້ ພີ່ນ້ອງເອີຍເນາະ ໂອ້ຍ ເພິ່ນຍ້ອມຊົງຍ້ອມສີຮຽບຮ້ອຍ ອັນວ່າໄມ້ແປ້ນລົມ ພີ່ນ້ອງເອີຍເນາະ. ສີນີ້ບໍ່ ຊິແມ່ນສີນີ້ບໍ່ເນາະພໍ່ເອີຍ ເພິ່ນເນາະ ທາງພໍ່ເພິ່ນວ່າຢາກໃຫ້ສີງາຊ້າງວ່າຊັ້ນຊະ ລູກຫາສີທີ່ວ່າມັນໃກ້ຄຽງທີ່ສຸດແລ້ວມື້ນີ້ ພີ່ນ້ອງເອີຍເນາະ. ນີ້ເປັນສີຂຸ້ນໆເນາະ ສີຂຸ້ນໆ ສີຄຣີມໆເນາະ. ໂອ້ໂທ້ ພີ່ນ້ອງເອີຍ ເຂົ້າກັນຢູ່ບໍ່ເນາະ ເນາະ ເປັນນີ້ໃດນີ້ ປ້າລຸງເອີຍເນາະ ຄອມເມັນມາໜ່ອຍເດີ. ໂອ້ ບາດນີ້ ພີ່ນ້ອງເອີຍ ສຽງປະລອກປອກແກກກໍມີ ສຽງປະລອກປອກແປກກໍມີ ພີ່ນ້ອງເອີຍ ງົວຄວາຍເນາະ. ເບິ່ງ ພີ່ນ້ອງເອີຍເນາະ ມາເບິ່ງກ່ອນ ນີ້ ສີຂຸ້ນໆ ຕົວນີ້ແຫຼະ ສີໃກ້ຄຽງແດ່ ພີ່ນ້ອງ ບ່າວຈັນເລືອກມາໃຫ້ມື້ວານນີ້ເນາະ. ເປັນຈັ່ງໃດເດ້ ພໍຢູ່ບໍ່ເນາະ ຊົງສີເພິ່ນເນາະ. ຫຼັງຈາກບ່າວຈັນລົງຄລິບມື້ວານນີ້ລົງໄປ ພີ່ນ້ອງເອີຍເນາະ ຫຼາຍຄູ່ຫຼາຍຄົນເພິ່ນກໍ ໂອ້ຍ ວ່າຊັ້ນ ອໍລຶເນາະ ງາມຫຼາຍ. ສີສັນ ແລ້ວກະປະກອບກັບອັນຮູບຊົງ ເພິ່ນວ່ານີ້ເນາະ. ໂອ້ຍ ເພິ່ນເອົາສີຍ້ອມມາຮອດອັນພີ້ອີກໄດ໋ນີ້ ພີ່ນ້ອງເອີຍ. ຍ້ອມໄມ້ ໝຸ່ງນັ່ງຫຼິ້ນເພິ່ນອີກບາດນີ້ເນາະ. ນ້ອງຫົວເພິ່ນກັບແມ່ວ່າຊິເອົາເປັນໝຸ່ງນັ່ງກິນເຂົ້າ ນັ່ງຮັບລົມຍາມເຢັນເນາະ. ມາພ້ອມຝູງງົວຝູງຄວາຍມື້ນີ້ ພີ່ນ້ອງເອີຍເນາະ ຄືເກົ່າ. ເອົາ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄືເກົ່າເນາະ. ພໍ້ກັນມື້ນີ້ທາງບ່າວຈັນ ພີ່ນ້ອງເອີຍ ພາພີ່ພານ້ອງມາອັບເດດ ສີພໍຢູ່ບໍ່ເນາະ ເນາະ ເບິ່ງເນາະ ເບິ່ງກ່ອນ ພີ່ນ້ອງເອີຍ. ຢ່າວ່າບໍ່ພໍຊ້ຳບໍ່ຈັກດອກ ອັນນີ້ເນາະ. ນີ້ ອັນນີ້ເປັນບັນໄດເນາະ ບັນໄດ ໂຕທີ່ວ່າຍ່ວງຂຶ້ນໝຸ່ງເຮືອນນັ່ງດິນເພິ່ນນີ້ ພີ່ນ້ອງເອີຍ ໝຸ່ງເຮືອນຄົວເນາະ. ນີ້ ຈຶກຈັກຂຶ້ນມາກໍພໍ້ກັບ ແຄສແມວ ພີ່ນ້ອງເອີຍເນາະ ນັ່ງອອກມອກຢູ່. ໂອ້ ເນາະ ນີ້ ສະອາດສະອ້າງ ແປ້ນຢ່າງດີເລີຍພີ່ນ້ອງເອີຍ. ຍັງພໍລາວຈັ່ງບໍ່ຢາກອັນລ້າງຖ້ວຍລ້າງບ່ວງໃສ່ຫັ້ນແລ້ວ ອັນນີ້ເນາະ. ອັນນີ້ກະຖານຮຽບຮ້ອຍ. ຍັງຕະລຸມຕະລ່າງບາດນີ້ພີ່ນ້ອງເອີຍ ພີ້ເນາະ. ນີ້ກະບັນດົງບັນໄດ ໂຕ ເອົາເນາະ ອັນຖືກອົກຖືກໃຈຢູ່ບໍ່ເດ້ ທາງພໍ່ບຸນທົງເພິ່ນ ເອົາ ມັກນຳຢູ່ບໍ່ເນາະ ສີໄມ້ທວນ ພີ່ນ້ອງເອີຍ. ນີ້ ກະຕັດກັນຢູ່ເດ້ເນາະ ພີ່ນ້ອງເນາະ ຕັດກັນກັບໄມ້ຝາເຊີລ່າ ນີ້ ໂອ້ ຮຽບຮ້ອຍເບິດແລ້ວ ພີ່ນ້ອງເອີຍເນາະ ພໍເນາະ ໂອ້ ພໍຮຽບຮ້ອຍເດີພີ່ນ້ອງ. ນີ້ ສຳເລັດເສັດສິ້ນເນາະ. ງົດງາມ ງົດງາມ ງົດງາມ. ຊື້ມາປອງໜຶ່ງ ຖືວ່າພໍດີເລີຍ ຊ່າງເພິ່ນເນາະ ສີມືດີພີ່ນ້ອງເອີຍ. ບໍ່ມີສີ ບໍ່ມີຍ້ອຍໃສ່ເຮືອນອີກເນາະ ກະຖືວ່າວ່ອງໄວ ທາງຊ່າງເຮົາກະໄດ້. ເອົາເບິ່ງມຸມນີ້ກ່ອນ ມຸມໄກໆເລີຍພີ່ນ້ອງເອີຍເນາະ. ນີ້ ອັນນີ້ມຸມໜຶ່ງເນາະ ຣີວິວບ້ານໃຫ້ເບິ່ງເບິດເລີຍມື້ນີ້ພີ່ນ້ອງເອີຍເນາະ. ສຳເລັດເດີເນາະ ການສ້າງບ້ານໜອງຫົວ ຂາດແຕ່ວ່າສີທາເສົາເນາະ ກັບສີທາບັນໄດ. ໃສເນາະ ນ້ອງໆເພິ່ນຄືສະໝ້ອຍສະໝີ່ແທ້ເດ້. ໄດ້ເຮືອນງາມແລ້ວພາກັນນອນຢູ່ໃນເຮືອນພຸ້ນບໍ່ເນາະ ບໍ່ລົງມາເລີຍບໍ່? ນີ້ພີ່ນ້ອງເອີຍເນາະ. ຊ່າງເພິ່ນມາລັກເຮັດຕອນໃດນີ້ ໄວວາແທ້ນີ້ເນາະ. ສະບາຍດີ ສະບາຍດີ ສະບາຍດີເດີເນາະ. ເປັນຈັ່ງໃດ ເປັນຈັ່ງໃດເນາະ ສີທາໄມ້ອັດທວນເຮົາ? ງາມ ງາມບໍ່? ໂດຍ. ໄມ້ອັດແປ້ນລົມເພິ່ນເອີ້ນເນາະ. ເຂົ້າທ່າຢູ່ບໍ່ຊຸມເຈົ້າວ່າ? ໂດຍ. ອັນນີ້ບ່າວຈັນຊື້ອັນເລືອກເອງມື້ວານນີ້ ຊຸມເຈົ້າບໍ່ໄດ້ມີສິດເລືອກເລີຍ. ສີຫຍັງ? ຈັ່ງວ່ານີ້ແຫຼະ ມັນຂຽນໃນຫັ້ນນັ້ນ ສີພິງເນາະ ພິງວາຍ ພີ່ນ້ອງເອີຍ. ແຕ່ວ່າບັດທາແລ້ວຄືເປັນສີນີ້ເນາະ. ເປັນສີຂຸ່ນໆ ຄືສີງາຊ້າງ ຄືເພິ່ນເວົ້າອີ່ຫຼີແຫຼະນີ້ເນາະ. ຊ່າງເພິ່ນໄປທາງໃດເບິດແລ້ວຊະນີ້? ເຂົາໄປນັ່ງ ເພິ່ນນັ່ງຖ້າລໍຮັບອັນໂບນັດເພິ່ນໄດ້ມື້ນີ້ເນາະ ຄ່າແຮງເພິ່ນໄດ້ນີ້. ເງິນເພິ່ນອອກໄດ້ພີ່ນ້ອງເອີຍ ມື້ນີ້ເນາະ. ໂອ້ ບໍ່ໄດ້ຊວນອັນວ່າຊ່າງເມືອຕົ້ມໄກ່ຢູ່ເຮືອນຊ່າງຊະບໍ່ ຊະມື້ນີ້ພີ່ນ້ອງເອີຍເນາະ. ຢ່າລືມໄດ້ບາດນີ້ ຕາມຄຳໝັ້ນສັນຍາ ໂອ້ ເນາະ. ເຮືອນແລ້ວ ຜູ້ນີ້ຊິຟ້ອນວ່າຊັ້ນ ກັບຜູ້ນີ້ຊິອັນ ຮ້ອງເພງ ເພງຫຍັງກໍໄດ້ ຂໍໃຫ້ຮ້ອງຈົບ. ຜູ້ນີ້ກໍຟ້ອນຈົນເທົ່າເບິດຜູ້ໃດ ຈັກຊິຈົບຫຼືບໍ່ ບໍ່ ຮູ້. ຕາຍຄັກບາດນີ້ພີ່ນ້ອງເອີຍເນາະ. ງາມເນາະ ໂອເຄເລີຍພີ່ນ້ອງເອີຍ. ກະແຕ່ສີບັນດົງບັນໄດນີ້ກັບອັນພື້ນເຮືອນນີ້ເນາະ. ຖ້າພື້ນເຮືອນ ມັນຢາກອັນຫຼຸບໆໃນເຮືອນເຈົ້າເນາະ. ເວລາຝົນຕົກນີ້ກະພໍດີອັນວ່າເອົາອີຫຍັງເພິ່ນເອີ້ນ ເອົາເປັດມາລອຍແລ້ວເດ້ນີ້ພີ່ນ້ອງເອີຍ. ຊ່າງ ໂດຍ. ພໍບໍ່ອັນວ່າສີເຮົາ? ພໍແລ້ວ. ໂອ້ ພີ່ນ້ອງເອີຍເນາະ ຊ່ຳຫຼອກອັນນ່າ ແນະມາເລີຍເນາະ. ໂອ້ ຮຽບຮ້ອຍ ບາດນີ້ມີຂັ້ນຕອນຫຍັງແດ່ ບາດນີ້ເບິດໄດ້ເນາະ. ໝົດ. ມີແຕ່ຮັບເງິນແດ່ເນາະ ບາດນີ້ເນາະ. ໂດຍ ໂດຍ. ອໍ ຢູ່ກັນຄົບຢູ່ບໍ່ມື້ນີ້? ຄົບຢູ່. ອັນນີ້ກຳລັງເຮັດຫຍັງອັນນີ້? ເຮັດຕໍ່ໄຟພື້ນນີ້. ອໍ ຕໍ່ອັນໄຟໃຫ້ເພິ່ນອີກ. ໂດຍ. ໂອ້ ຊ່າງນີ້ກໍເນາະ ພີ່ນ້ອງ ເຮັດເຮືອນແລ້ວກໍຍັງບໍ່ພໍ ຍັງເປັນຊ່າງໄຟໃຫ້ອີກ. ໂພດອີ່ຫຼີເຈົ້າກໍໄດ້ເນາະ. ໂດຍ. ມາພີ້ ມາພີ້ ຮ້ອນ ຮ້ອນ ຮ້ອນເນາະ. ແດດອັນເຈັບ ແດດຮ້ອນ ແດດແຮງ. ເອົ້າ ໝາກກ້ວຍໄປທາງໃດເບິດ? ຫ້ຽນແກກແຊກ. ຕາຍຄັກບາດນີ້ພີ່ນ້ອງເອີຍ. ໂອ້ຍ ມາຍັງເຫຼືອສອງສາມໝາກເນາະ. ກ້ວຍບ່າວຊຽງເພິ່ນເອົາມາມື້ດຽວຄໍເລາະ ເບິດເອີດເຕີດ. ຕູ້ແມ່ໄປໃສລະ? ຕູ້ແມ່ ເຂົ້າໃນບ້ານພຸ້ນບໍ່? ພີ່ນ້ອງເອີຍເນາະ. ບ່າວຈັນອຸດສ່າວ່າຊິຊື້ອັນຂອງກິນມາຕ້ອນຊ່າງຢູ່ ຊ່າງບັດໄປປະເບິດແຫຼະເນາະ. ມັນກະຫວານປາກກັນນ້ອງຈັນທິດາເພິ່ນເທົ່ານັ້ນແຫຼ້ວຊັ້ນນີ້ພີ່ນ້ອງເອີຍເນາະ. ໂອ້ຍ ນ້ອງຫຼ້າເພິ່ນພີ່ນ້ອງເອີຍ ເຮັດເຮືອນໃຫ້ງາມເດີ ຄືວ່າມີວີ່ແວວວ່າຊິພາກັນໜີຈາກບໍ່? ຄິດວ່າຍັງບໍ່ໄດ້ໄປບໍ່? ໂດຍ. ເຫັນຄືໂທມື້ວານນີ້ ຄືວ່າ ອັນ ຊິໄປເຮັດວຽກວ່າ ອັນເພິ່ນໂທມາຫາບໍ່? ນາຍຈ້າງເພິ່ນບໍ່ ເພິ່ນໂທມາ? ໂດຍ. ຍັງບໍ່ພ້ອມຊິໄປ. ເພິ່ນໃຫ້ເດືອນເທົ່າໃດເກາະ? 2 ລ້ານ 5. 2 ລ້ານ 5 ກະຊິຕົກຢູ່ປະມານເທົ່າໃດ 2-3 ພັນເນາະ. ໂດຍ. 2-3 ພັນບາດ. ບໍ່ຮອດອັນນັ້ນຊ້ຳພີ່ນ້ອງເອີຍເນາະ. ນ້ອງອັນເພິ່ນອອກ ລັກອອກໄປດິນນັ້ນວ່າ ແຖວໄອຕົງໄອເຕັກກໍເບິດແລ້ວເນາະ. ໄປສອງເທື່ອກໍເບິດແລ້ວ 2 ລ້ານ 5 ແລ້ວພີ່ນ້ອງເອີຍ. ຊື້ເສື້ອມາໃສ່ໂຕໜຶ່ງກໍເບິດແລ້ວເນາະ. ເອົ້າ ບໍ່ພໍ້ແມ່ໜຸ່ມເພິ່ນຊ້ຳມື້ນີ້ ກໍເລີຍຈັກຊື້ອີ່ຫຍັງແດ່ມາໃຫ້ເບິ່ງແດ່ພີ່ນ້ອງເອີຍເນາະ. ວ່າຈັ່ງ ກໍຊິບໍ່ມຸ້ມບັນດາທີມງານຄືເກົ່ານີ້ແຫຼະ ຕາມເບິ່ງນີ້ເນາະ. ມີຫຍັງຊິສູ່ກິນມື້ນີ້? ບໍ່ມີຫຍັງ ບໍ່ມີຫຍັງເລີຍ. ໂດຍ. ໂອ້ ຫຼາຍຄົນເພິ່ນກໍຄອມເມັນມາບອກຢູ່ພີ່ນ້ອງເອີຍເນາະ. ໂອ້ຍ ຊຸມເຈົ້າມາເລື້ອຍຫຼາຍ ແມ່ໜຸ່ມລາວຈົນຈ່ອຍ ລາວຫາແນວກິນໃຫ້ບໍ່ຢຸດບໍ່ຢ່ອນເນາະ. ກະດີໄດ໋ຊະພີ່ນ້ອງເອີຍ ແມ່ເພິ່ນກະອັນຜື່ນຄັນເນາະ. ເຊົາແດ່ແລ້ວບໍ່ ອັນນ້ຳກະໂຕກະໂຕລາວ? ໂດຍ ກະທີ່ເຊົາໆແລ້ວ. ເປັນແຕ່ເຫິງແລ້ວລາວນີ້ເນາະ. ໂດຍ. ມັນກະຄ້າຍແບບຜື່ນ ແບບວ່າລົມໜາວຊິມາແລ້ວ ມັນຢາກເປັນໂລດນະຕາເບິ່ງເນາະ. ເດ້ ຜູ້ພີ່ນ້ອງຍິ້ມເປີຍໆມາແລ້ວທັງຜູ້. ໂອ້ ເພິ່ນໃສ່ເສື້ອສີດຽວກັບອັນວ່າໄມ້ອັນອັດແປ້ນລົມໄດ້ມື້ນີ້ພີ່ນ້ອງເອີຍເນາະ ສີຂາວ. ແມ່ເປັນຈັ່ງໃດແມ່ ຍ້ອມສີໄດ້ເປັນຈັ່ງໃດ? ງາມລູກ. ມີແຕ່ວ່າງາມເລີຍ ຈັກວ່າເວົ້າເອົາໃຈລູກໆຊື່ໄປຈັກເນາະ. ງາມ ຄຳວ່າບໍ່ງາມກໍວ່າບໍ່ງາມເດີ. ໂດຍ. ນີ້ເອົາລູກ ອັນ ໄດ້ຫຍັງສູ່ພວກລູກກິນມື້ນີ້? ກິນແກງບອນ. ແກງບອນ. ໂດຍ. ຫຶ ມັນບໍ່ຄັນຄໍບໍ່? ບອນຫຍັງ ບອນຫຍັງ? ບອນນັ້ນ ບອນນິນບໍ່? ຄືວ່າບອນນັ້ນເປັນ ເຫັນແນວຫຼາຍຄົນຢູ່ ເພິ່ນເຄີຍແກງຍໍໃຫ້ກິນ ແຕ່ວ່າເຮົາບໍ່ກ້າກິນ ຢ້ານຄັນຄໍ. ບອນ ບໍ່ຄັນເນາະ. ໂດຍ. ຄຳແກງໃສ່ຊີ້ນໝູບໍ່ຄັນດອກເນາະ ແກງແຕ່ບອນຊື່ໆກໍ ຫ້ວຍ ພີ່ນ້ອງເອີຍ ຮ້ອນທ້ອງບຸບໆໂລດແຫຼະ. ເອົ້າ ກິນເຂົ້າລະ ຍັງແລ້ວນີ້ພີ່ນ້ອງເອີຍເນາະ ວ່າຊິມາຝາກທ້ອງນຳອີກຢູ່ໄດ໋ນີ້ ແຕ່ວ່າຖ້າໝູ່ພວກມາພ້ອມບາດດຽວກັນເດີ ຈັ່ງຍໍບາດດຽວເນາະ. ມາຍັງບໍ່ໄດ້ຄົບກັນຊ້ຳພີ່ນ້ອງເອີຍເນາະ. ດຽວຖ້າໝູ່ມາຄົບກັນເບິດກ່ອນ ຈັ່ງຍໍບາດດຽວໂລດ ມັນຈັ່ງບໍ່ໄດ້ຍໍຫຼາຍເທື່ອເນາະ ປະຢັດ. ໂອ້ຍ ພີ່ນ້ອງເອີຍ ເປັນຈັ່ງໃດຊະ ວັນນີ້ກໍເຮືອນຊານສຳເລັດແລ້ວກໍພຸ້ນແຫຼະ ບັດນີ້ເດີ ນານຜັກນານໝີ່ເດີ. ໂດຍ. ຈັກໜ້ອຍຈັ່ງພາກັນເຮັດກໍໄດ້ ມັນ ໂອ້ຍ ມັນຮ້ອນເນາະ. ໜ້າລຳຄ່ຳຄຽດໂລດແຫຼະ ອັນເຮັດຫັ້ນພີ່ນ້ອງເອີຍເນາະ. ມື້ອື່ນເດີນ້ອງຫຼ້າ ມື້ອື່ນຊ່າງເຈາະເພິ່ນຊິມາ. ໂດຍ. ມື້ນີ້ກໍຕຽມສະຖານທີ່ຖ້ານີ້ແຫຼະເນາະ ຈັກເພິ່ນຊິເຈາະຢູ່ມຸມໃດແລ້ວບາດນີ້. ມີແຕ່ສຳເລັດແລ້ວເຮືອນ ເຫຼືອແຕ່ນ້ຳບາດນີ້ເນາະ. ໂດຍ. ມື້ອື່ນຈັ່ງພາກັນເບິ່ງນີ້ແຫຼະ ຕວດເບິ່ງສາຍເຈາະ ມາເລາະຫາເບິ່ງຈຸດນ້ຳນີ້ກໍພໍແຮງອີກແລ້ວມື້ອື່ນນີ້ເນາະ. ບໍ່ຟ້າວໄປໃສເດີມື້ອື່ນເດີ. ໂດຍ. ຈັກເພິ່ນຊິມາເຊົ້າມາສວຍສ່ຳໃດແລ້ວນີ້ພີ່ນ້ອງເອີຍ ເພາະວ່າມື້ອື່ນກະຫຼັງຈາກເຈາະນ້ຳເຈາະໃນໃຫ້ແລ້ວ ກະທາງອ້າຍກະຊິພາກັນເດີນທາງກັບກ່ອນເນາະ ເພາະວ່າຊິເມືອຢ້ຽມຕູ້ພໍ່ອີກແລ້ວພີ່ນ້ອງເອີຍເນາະ. ຈັກດົນປານໃດຊຸມເຈົ້າຊິເມືອອີກບາດນີ້? ເມືອຢ້ຽມພໍ່ນະ ຍັງບໍ່ມີເງິນ. ດົນພຸ້ນແຫຼະບາດນີ້ເນາະ ຈັກຍາມໃດເນາະ. ໂດຍ. ເທົ່າຖືກເລກຖືກຫວຍອີກພຸ້ນແຫຼະເນາະ. ໂອ້ຍ ພີ່ນ້ອງເອີຍເນາະ ມື້ຄືນນີ້ກໍອອກເລກໄປຊຽງ ເລກພາສາບ້ານເຮົາເພິ່ນເອີ້ນເລກໝູເນາະ ຖືກກັນຢູ່ບໍ່ເດ້ພີ່ນ້ອງ FC ເຮົາເນາະ. ໄດ້ເຮືອນງາມແລ້ວກໍນອນຝັນດີກໍບອກກັນນີ້ໄດ້ບາດນີ້ເດີ ຝັນເລກຝັນເບີ ເທື່ອໄດ້ເງິນນຳເນາະ. ເຮືອນແລ້ວກໍຊິ ພວກອ້າຍກໍຊິບໍ່ໄດ້ຄ່ອຍວຽນເຂົ້າມາປານໃດເນາະ ກໍຊິແວະມາຢ້ຽມມາຢາມຢູ່ເດີ. ກໍຊິແບບວ່າຜ່ານໄປຜ່ານມາກໍຊິແວະມາຫາມາແວ່ ແລ້ວເວລາຫິວເຂົ້າກໍແວະເຂົ້າມາ. ໂດຍ. ເນາະ. ເອີຍ ພີ່ນ້ອງເອີຍເນາະ ກໍຖືວ່າເຮືອນຄອບຄົວຊຸມເຈົ້ານີ້ ຖືວ່າທີມງານພວກເຮົາກິນແບບວ່າກິນກັນດີໆຫຼໍ່ເດ້ເນາະ. ແຕ່ເກົ່າປົກກະຕິນີ້ຄົນອື່ນຍໍມານີ້ຄືວ່າບໍ່ໄດ້ກິນພໍປານໃດ ຈັກສ່ຳລະເຮັດໃສ່ລາວອີ່ຫຼີພີ່ນ້ອງ. ເຫັນກະເປົາເຂົ້າລາວຫຼາຍບໍ່ເນາະ? ບໍ່ ນ້ອງເຫັນສາວອ້າຍ ກີບ ນ້ອງກໍດີໃຈ. ເອົາ ກະປະມານນັ້ນແຫຼະເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ມາອັບເດດຕອນຊ່ວງເຊົ້າ ຊື້ແນວກິນມາໃຫ້ ອັນ ພໍຄິດວ່າຊິໃຫ້ຍໍຊ່າງເພິ່ນ ບໍ່ໄດ້ແລ້ວບາດນີ້ເນາະ. ເຮັດນີ້ໄດ້ສາມີ ອັນນີ້ແຫຼະຊະເນາະ ໝ່ອງນີ້ແຫຼະບາດນີ້ເນາະ ມັນຢາກຕ່ຳເນາະ. ພຸ້ນເດີ ພາກັນຂຸດ ລົດເກັງກໍມີແຫຼະ ເອົາສາດປູ ແລ້ວກໍເອົາລົດເກັງຍູ້ອອກມາໃສ່ເດີເນາະ ໃຫ້ມັນພຽງຕະລຸ່ມຕະລ່າງ ມັນຈັ່ງງາມ. ອັນນີ້ມັນຍັງມີອັນນີ້ຢູ່ເນາະ ມັນຍັງມີອັນນ່າ ກອງໄມ້ເພິ່ນ ມັນຍັງຢາກຮົກແດ່. ຄ່ອຍຮັກສາເອົາເດີນ້ອງເດີເນາະ. ມີແຕ່ເພິ່ນເຮັດໃຫ້ງາມແບບນີ້ ແລ້ວກະຢູ່ກັບຊຸມເຈົ້າເອງແດ່ບາດນີ້. ໂດຍ. ເນາະ ແນວໃດມັນຊິກ້ຽງຊິງາມໄປໜ້າກໍຮັກສາເອົາເດີ. ໂດຍ. ເນາະ ກໍວ່າຢາກໃຫ້ມັນຂີ້ຮ້າຍກໍບໍ່ຍາກແລ້ວ ເອົາຂີ້ຕະພື້ນຕະໄພໄປຍ່ອງໃສ່ໂລດແລ້ວເນາະ. ມີແຕ່ຮັກສາເອົາ ເພິ່ນເຮັດໃຫ້ນີ້ແຫຼະພີ່ນ້ອງເອີຍເນາະ. ຜູ້ໃຫຍ່ໃຈດີ ທັງພໍ່ທັງແມ່ເພິ່ນກໍບໍ່ໄດ້ຫວັງຫຍັງດອກເນາະ. ເຫັນຊຸມເຈົ້າຮັກສາຄວາມສະອາດເນາະ ຫ້ອງນ້ຳ ເພິ່ນເຈາະນ້ຳເຈາະໃນໃຫ້ ແລ້ວກໍມາແຕ່ລະເທື່ອກໍມີນ້ຳມີໃນເນາະ ປູກຜັກ. ດຽວຊິມາຂໍກິນດອກວ່າແຫຼະ. ຈັກຊິເປັນຫຼືບໍ່ປູກຜັກ. ກໍຖືວ່າໃກ້ສົມບູນແບບແລ້ວເດ້ພີ່ນ້ອງ ມີການປູກຝັງ ມີຫ້ອງນ້ຳ ມີນ້ຳ ແລ້ວກະມີການກະເສດລ້ຽງໄກ່ອີກເນາະ. ໂອ້ ຖືວ່າຄົບບໍ່ໄດ້ບາດນີ້ເນາະ. ຍັງມີຫຍັງອີກແດ່ບາດນີ້ເນາະ? ຫຼາຍຄົນວ່າຢາກໃຫ້ຊຸມເຈົ້າອັນເປີດຮ້ານສົ້ມຕຳ ຊິເປັນຢູ່ບໍ່? ເປີດຮ້ານຂາຍຢູ່ໜ້າບ້ານນີ້ວ່າຊັ້ນເນາະ. ເທື່ອແຂກຄົນເພິ່ນ ໂອ້ ຊົງຊິແກ່ນຢູ່ໄດ໋ເຮືອນເຈົ້າເນາະ ຢູ່ຮິມທາງ ແລ້ວກະເປັນຈຸດສຸມແດ່ ໃຜຜ່ານມາກະພໍ້ເຮືອນໂລດ. ກະວ່າ ຫ້ວຍເນາະ ກໍມີທຶນເປີດຮ້ານສົ້ມຕຳເນາະ. ຄຳວ່າເປີດສົ້ມຕຳນີ້ມັກຢູ່ບໍ່? ສົ້ມຕຳກັບອີ່ຫຍັງແດ່ເຈົ້າມັກ? ຄຳວ່າເປີດຮ້ານຄ້າໃຫ້ເລືອກວ່າຊິຂາຍຫຍັງ ຄືຊິຂາຍຫຍັງ? ຂາຍປີ້ງກົງປີ້ງໄກ່ກໍໄດ້. ປີ້ງໄກ່ເນາະ. ເຫັນບ່າວໄລຊື້ໄກ່ມາໃຫ້ຫຼາຍ ຢາກຂາຍປີ້ງໄກ່ພີ່ນ້ອງເອີຍເນາະ. ໂອ້ຍ ລາວຊື້ມາໃຫ້ລ້ຽງ ຍັງບໍ່ຢາກຂ້າກິນຢ່າງດຽວເລີຍ ອັນນີ້ກໍໄດ້. ຕາຍຄັກບາດນີ້ເນາະ. ອາຫານສຸກເນາະ ບ້ານຊຸມເຈົ້າເນາະ ເພິ່ນມັກຊື້ເນາະ. ແມ່ນ. ປີ້ງໄກ່ ພວກປີ້ງຈ້ຳເອັນເນາະ. ແມ່ນ. ເປັນພວກອາຫານສຸກຕອນຊ່ວງຄ່ຳ ເພິ່ນມາແຕ່ວຽກແຕ່ງານແລ້ວຊື້ເອົາເນາະ. ເອົາ ອັນນັ້ນກໍຂຶ້ນຢູ່ກັບຊຸມເຈົ້າແຫຼະບາດນີ້ເນາະ. ຈັກຊິໄປຕົກຢູ່ທາງໃດເດ້ສອງຄົນນີ້ພີ່ນ້ອງເອີຍ. ໄດ້ເຮືອນງາມແບບນີ້ແລ້ວ ຈັກຊິຢູ່ນຳແມ່ເຫິງມື້ໃດເນາະ ເນາະ. ອີກຈັກໜ້ອຍນີ້ກໍແຍກກັນໄປອີກແລ້ວນີ້. ເບິ່ງຜູ້ນີ້ນີ້ຄືຊິພຸ້ນແຫຼະ ຕາມເບິ່ງນີ້ ຊິມີອັນ ເອົາຜູ້ນີ້ກ່ອນແລ້ວກັນ. ຜູ້ນີ້ນີ້ຊິໄດ້ຄູ່ຢູ່ທາງວຽງຈັນພຸ້ນ ເບິ່ງນີ້ ຕາມເບິ່ງນະ ເນື້ອຄູ່ໄດ໋ ຕາມເບິ່ງນີ້ ຊິທາງເຂດທາງເໜືອພຸ້ນ. ຜູ້ນີ້ນີ້ຊິບຸ ທາງນີ້ ທາງຊາຍແດນພຸ້ນ ຜູ້ນີ້ເນາະ. ຂ້ອຍເບິ່ງນີ້ ເວົ້າຫຍອກເດີ ເວົ້າຫຍອກ ເວົ້າຫຍອກເນາະ ເລື່ອງຂອງອະນາຄົດຕົວນັ້ນເນາະ. ຄົນຄືເຮົາ. ເອົາ ອັນກະ FC ເພິ່ນກະບໍ່ໄດ້ ເພິ່ນບໍ່ມັກ. ສຳລັບ FC ຂອງພວກອ້າຍນີ້ ເພິ່ນບໍ່ຄ່ອຍມັກອັນສາຍຫາຄູ່ເນາະ. ເວົ້າເຖິງເລື່ອງຫາຄູ່ຫາຄອງນີ້ ໂອ້ຍ ຊິເລີກຕິດຕາມໂລດເພິ່ນວ່າ. ມີແຕ່ໃຫ້ພວກນ້ອງເພິ່ນ ແລ້ວແຕ່ບຸນວາສະໜາເນາະນ້ອງເນາະ. ໄດ້ທາງໃດກະຂໍໃຫ້ເປັນຄົນດີເດີ ມາສ້າງມາສາເນາະ ຮັກຊຸມເຈົ້າແບບຈິງຈັງເນາະ ບໍ່ແມ່ນຮັກແລ້ວກະຖິ້ມກັນຄືມື້ກີ້ນີ້ ຫ້ວຍເນາະ. ລືມເລີຍໄດ໋ ອັນຕອນເຈົ້າເວົ້າແລກໆ ນັ້ນ ເປັນນີ້ໃດກໍສາເຫດອັນວ່າເລີກກັນກັບຄົນຮັກເກົ່າ? ພໍ່ແມ່ລາວບໍ່ມັກ. ພໍ່ແມ່ບໍ່ມັກນຳ. ໂດຍ. ແລ້ວລາວກໍຟັງຄວາມພໍ່ແມ່ ພໍ່ແມ່ໃຫ້ປະລາວກໍປະ. ໂອ້ ພໍ່ແມ່ບໍ່ນັ້ນກໍປະ ເພິ່ນ ພໍ່ແມ່ເພິ່ນບໍ່ມັກນຳກໍຢູ່ກັນບໍ່ໄດ້ເນາະ. ຢູ່ກັບລູກກັບຜົວນີ້ກໍ ເພິ່ນກໍເຄີຍລົງໄມ້ລົງມືກັບເຈົ້າຢູ່ບໍ່? ເຄີຍຢູ່. ເຄີຍຢູ່. ໂດຍ. ເອົາຊັ້ນເນາະ ກໍໃຫ້ມັນຜ່ານໄປ. ຂໍໂທດເດີທີ່ຖາມຄືນຫຼັງ. ໂດຍ. ເນາະ ຢ້ານວ່າ ໂອ້ຍ ຖາມມາເຮັດຫຍັງເດ້ ເລື່ອງສ່ວນໂຕວ່າຊັ້ນເນາະ. ໂອ້ຍ ເອົາ ເອົາຊັ້ນເນາະ ມີແຕ່ເທື່ອໜ້າເທື່ອໃນກໍເບິ່ງເພິ່ນດີໆແດ່. ໄປກໍຕ້ອງເອົາໜຶ້ງເຂົ້າໜຶ້ງນ້ຳໃຫ້ແມ່ເຖົ້າ ແມ່ຍ່າກິນຊະກ່ອນເດີເນາະ ເພິ່ນຈັ່ງມັກ. ອັນນີ້ໜຶ້ງບໍ່ໄດ້ໂດນຫົວເຂົ່າໄໝ້ຢູ່ ເພິ່ນຊິມັກບໍ່ເນາະ? ເຮັດກິນກໍບໍ່ແຊບ. ໂອ້ ເພິ່ນກໍບໍ່ມັກແລ້ວເວົ້າ. ຮຽນເຮັດກິນແຊບໆ ຄືແມ່ນົມເພິ່ນນີ້ເນາະ ເພິ່ນຈັ່ງມັກເດີ. ເອົາ ເວົ້າຫຼາຍແລ້ວພີ່ນ້ອງເອີຍເນາະ ທາງບ່າວຈັນຂໍຊິຂໍໂຕໄປທາງອື່ນຕໍ່ກ່ອນ. ອອກອັນຊ່ວງໃດໝູ່ພວກເພິ່ນ ຖ້າໝູ່ເພິ່ນມາຄົບກ່ອນຈັ່ງຍໍເຂົ້າເດີ. ຕອນນີ້ບໍ່ຍໍແລ້ວ ບໍ່ກິນໄດ້ຜູ້ດຽວ ຂ້ອຍຄະລຳໄດ້ ຂ້ອຍກໍໄດ້ກິນຜູ້ດຽວເນາະ ກິນບໍ່ໄດ້ແລ້ວຂ້ອຍ. ເອົາ ງາມເນາະ ສະຫຼຸບແລ້ວເນາະ ເຮືອນຫຼັງນີ້ເນາະ. ໂດຍ. ເອົາ ງາມກະອີກບາດໜຶ່ງເນາະ ຂໍມົກຂອບໃຈຜູ້ໃຫຍ່ໃຈດີເພິ່ນແດ່ເດີ FC ນຳເດ້ເນາະ ທີ່ວ່າໄດ້ເຮືອນໄດ້ຊານໄດ້ອັນນີ້ນຳນີ້ກະມີ FC ເພິ່ນຄອຍເບິ່ງຄອຍຊົມ ແລ້ວກໍຄອຍເຊຍໄດ້ຈັ່ງໄດ້ນຳເນາະ. ເອົ້າ ເບິດຄູ່ໆຄົນທີ່ເບິ່ງເຈົ້າຢູ່ຕອນນີ້ ເອົາ ຢາກເວົ້າຫຍັງເຖິງເພິ່ນ? ຂໍຂອບໃຈທັງພໍ່ບຸນທຸງ ແລະ ແມ່ບຸນມີ ແລະກໍຜູ້ໃຫຍ່ໃຈດີທຸກໆທ່ານ ທຸກໆຊ່ອງ ແລະກໍ FC ທຸກໆຄົນເດີ ທີ່ມັກຊົມມັກເບິ່ງຄລິບນ້ອງ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ສາທຸ. ແລະຂອບໃຈອ້າຍນຳເດີ ທີ່ເສຍສະຫຼະເສຍເວລາໃຫ້ພວກນ້ອງ. ໂດຍ ໂດຍ. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ຄອບຄົວຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີ. ໂດຍເນາະ. ເອົາ ພີ່ນ້ອງເອີຍ ເລື່ອງຄວາມເຈັບຄວາມເປັນນີ້ມັນກະຊິມີກັນທຸກຄົນເນາະ ແຕ່ວ່າຊິເຂົ້າມາເປັນຮູບແບບໃດກະບໍ່ຮູ້ເນາະ ໂຕນີ້ເນາະ. ກະເກີດແກ່ເຈັບຕາຍກັນທັງນັ້ນ ພີ່ນ້ອງເອີຍເນາະ. ເອົາ ຢູ່ດ້ວຍຄວາມບໍ່ປະໝາດເດີເນາະ ໄປທາງໃດມາທາງໃດກະດ້ວຍຄວາມລະມັດລະວັງ. ຊຸມເຈົ້າກະໄດ້ ຊິໄປເຮັດວຽກເຮັດງານກະເລືອກງານດີໆກ່ອນເນາະ. ຈັກໜ້ອຍຫ້ອຍເພິ່ນຕົວະໄປຂາຍໂຢ ພີ່ນ້ອງເອີຍ ຕົກຢູ່ພຸ້ນແຫຼະຫັ້ນເນາະ ຜົ້ງສາລີພຸ້ນ ຊາຍແດນອັນຈີນພຸ້ນໄປຈັກ ສາມຫຼ່ຽມທອງຄຳພຸ້ນ. ໂອ້ຍ ພີ່ນ້ອງ ເອົາອີກແລ້ວເນາະ. ໄປຊັ້ນ ຂໍໂຕກ່ອນເນາະ ຄລິບນີ້ ສະບາຍດີ. ດຽວຊິເຂົ້າມາໃໝ່ອີກເດີ ທາງບ່າວບຸນເພິ່ນໄປຫາເລາະກົດເງິນມາຈ່າຍຄ່າຊ່າງຢູ່ ພີ່ນ້ອງເອີຍເນາະ. ຄ່າຊ່າງເພິ່ນຖືກເລກມື້ນີ້ ດຽວຊ່ວງເພິ່ນມາຈ່າຍເງິນພຸ້ນແຫຼະ ຈັ່ງຊິມາເບິ່ງນ້ອງເພິ່ນຟ້ອນກັບຮ້ອງເພງ ພີ່ນ້ອງເອີຍ. ເອົາ ເຈົ້າສັນຍາເລີຍເດ້ເນາະ ບໍ່ໄດ້ເດ້ ເພິ່ນຮ້າຍເດ້ເນາະ FC. ໂອ້ ເຈົ້າ ເອົາ ພີ່ນ້ອງເອີຍເນາະ ກະໄດ້ຍິນວ່າສຽງເພິ່ນດີຊະດອກເນາະ ກະເລີຍຢາກໃຫ້ເພິ່ນຮ້ອງເພງໃຫ້ຟັງ. ສ່ວນຫຼາຍເພິ່ນມັກຕ່າຍ ອະລະໄທ ເພິ່ນວ່າ ເອີຍ ເນາະ. ໂອ້ຍ ເອົາເບິ່ງກ່ອນເນາະ. ພີ່ນ້ອງ ເກັບພາບບັນຍາກາດເລາະຮອບບ້ານເນາະ. ສະຫຼຸບໂດຍລວມແລ້ວ ງາມຢູ່ບໍ່ນໍ ພີ່ນ້ອງເອີຍເນາະ. FC ຄອມເມັນມາເດີ ສີນີ້ ສີຄຸ້ນໆ ງາຊ້າງວ່າຊັ້ນເນາະ. ຈັກແມ່ນຢູ່ບໍ່ ພີ່ນ້ອງ ກໍຄ້າຍໆເນາະ ບໍ່ຄືກໍອາດໃກ້ຄຽງດ້ວຍກັນເດີພໍ່ເດີເນາະ. ບໍ່ຖືກກັນຕາມສະເປັກປານໃດ ເພາະວ່າສີຢູ່ເຂດເຊໂປນນີ້ບໍ່ມີເນາະ ຫາຍາກຂະໜາດ. ໄດ້ສ່ຳນີ້ແລ້ວພີ່ນ້ອງເອີຍ ກະເອົາເນາະ ພໍດີພໍດີ. ເບິ່ງກ່ອນພີ່ນ້ອງເອີຍເນາະ ສີອາດຈະໄດ້ຢູ່ ສີທາບັນໄດ ເພາະວ່າເງິນບ່າວຈັນຄິດໄລ່ທັງບ່າວບຸນ ບ້ານປ່າ ທັງບ່າວຈັນມື້ນັ້ນເນາະ ຄືຍັງຊິໄດ້ຢູ່ຕຸກນ້ອຍ ສ່ຳເມື່ອກີ້ນີ້ແຫຼະ ສ່ຳໂຕທີ່ບ່າວຈັນຊື້ມາມື້ວານນະ ໜ້າຊິພໍຢູ່ເດ້ ສະອັນທາບັນໄດເນາະ. ກຳນັ້ນກໍຊິພໍດີພໍດີແຫຼະ ຈັ່ງຊັ້ນກໍໄດ້. ຊ່າງເພິ່ນຊິຍອມໃຫ້ຢູ່ບໍ່ເນາະ ພີ່ນ້ອງເອີຍ ເພິ່ນບໍ່ຄິດຄ່າມືອີກຢູ່ບໍ່ເດ້ເນາະ. ດຽວມາຮອບໜ້າບ່າວຈັນຊິຊື້ມາໃຫ້ ໜ້າຊິໄດ້ຢູ່ເນາະ ເພາະວ່າ 450,000 ອັນຕຸກໜຶ່ງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຊິຕິດຕາມເບິ່ງອີກເນາະ. ເອົາ ຂອບມຸກຂອບໃຈເດີ ມື້ນີ້ພີ່ນ້ອງເອີຍ ມີແຕ່ລໍສາຍເຈາະເຮົາມາມື້ອື່ນເນາະ ຈັ່ງວ່າກັນອີກ. ເພິ່ນຊິມາໃຫ້ຢູ່ບໍ່ ຊິບໍ່ເລື່ອນໄປອີກ ຄຳເລື່ອນໄປອີກແມ່ນຂຶ້ນມາຮອບໜ້າພຸ້ນເດ້ ພີ່ນ້ອງເອີຍເນາະ. ເບິດເວລາເນາະ ມາພໍດີໃຫ້ກິນຮອດ ແລ້ວກໍຊິກັບລົງໄປຕັ້ງຫຼັກໃໝ່ເນາະ ໄປຢ້ຽມໄປຢາມທາງບ້ານກ່ອນ ເພາະວ່ານ້ອງສາວກະກ່ຽວເຂົ້າ ທາງອາອິນເພິ່ນ ທາງບ່າວບຸນເພິ່ນກໍຕ້ອງເມືອກ່ຽວເຂົ້າຊ່ອຍເມຍກ່ອນເນາະ. ເຂົ້າຍັງບໍ່ແລ້ວ ອ້າຍ ພີ່ນ້ອງເອີຍ. ເອົາ ຂອບມຸກຂອບໃຈເບິດສູ່ຄູ່ສູ່ຄົນທີ່ເຮັດໃຫ້ທາງທີມງານພວກເຮົາໄດ້ມາຣີໂນເວດເນາະ ຣີໂນເວດບ້ານຫຼັງນີ້ໃຫ້ງົດງາມ. ກະຖ້າບໍ່ມີຜູ້ໃຫຍ່ໃຈດີຊັບພອດ ພວກເຮົາກະບໍ່ສາມາດເຮັດໄດ້ເນາະ ໄດ້ແຕ່ຖ່າຍແຕ່ທຳ ໄດ້ແຕ່ເປັນກະບອກສຽງນີ້ແຫຼະ ໃຫ້ພີ່ໃຫ້ນ້ອງເບິ່ງ. ກະຂອບມຸກຂອບໃຈເດີ ສຳລັບໃຫ້ກຽດຕິດຕາມເບິ່ງຊົມເນາະ. ເອົາ ມື້ນີ້ທາງບ່າວຈັນຂໍໂຕລາແລ້ວ. ສະບາຍດີເດີ.